ຄຳນັບຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ. ມາພົບກັນໃນໄລຍະນີ້ກໍແມ່ນໄລຍະທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນທັງຊາດ ພວມອອກແຮງແຂ່ງຂັນສ້າງຜົນງານ ເພື່ອເຄົາລົບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຢ່າງເປັນຂະບວນທີ່ຟົດຟື້ນ ແລະ ກວ້າງຂວາງ. ເຊິ່ງສູນກາງສະຫະພັນກຳມະບານກໍໄດ້ຈັດຫຼາຍກິດຈະກຳຢ່າງຟົດຟື້ນ. ຕໍ່ໄປຮັບຊົມການເຄື່ອນໄຫວວຽກງານກຳມະບານລາວ. ສະຫະພັນກຳມະບານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໃນໄລຍະ 5 ປີຜ່ານມາ ແລະ ຜ່ານທິດທາງແຜນການ 2026 ຫາ 2030 ໃນວັນທີ 21 ມັງກອນ 2026 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ສະໜາມມ້າ ໂດຍການເປັນປະທານຂອງທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານນາງ ນວນ ເທບພະວົງ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ, ເຂົ້າຮ່ວມມີທ່ານ ເພີນຄຳ ແສງດາລາ ຄະນະປະຈຳພັກ, ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ອ້ອມຂ້າງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ຄະນະກຳມະບານຮາກຖານ ແລະ ສະມາຊິກກຳມະບານເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການສະຫຼຸບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນວຽກງານທີ່ພົ້ນເດັ່ນ ທີ່ທາງສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບຍາດມາໄດ້ ແລະ ໄດ້ຖືເອົາການສຶກສາອົບຮົມການເມືອງແນວຄິດ ແລະ ເຕົ້າໂຮມຄວາມສາມັກຄີ ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ສະມາຊິກກຳມະບານ, ໄດ້ນຳພາສະມາຊິກກຳມະບານເຂົ້າຮ່ວມຂະບວນການຕ່າງໆ ທີ່ຂັ້ນເທິງຈັດຂຶ້ນຢ່າງເປັນຂະບວນຟົດຟື້ນ, ເປັນເຈົ້າການໃນການເຂົ້າຮ່ວມຕິດຕາມກວດກາປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງກົມກອງ ໃຫ້ມີຄວາມສະຫງົບປອດໄພ. ຊຸກຍູ້ພະນັກງານ ສະມາຊິກກຳມະບານໃນການປະຕິບັດໜ້າທີ່ໂດຍສະເພາະຕາມພາລະບົດບາດໜ້າທີ່ທີ່ຮັບຜິດຊອບ, ການມອບໝາຍໄດ້ຈັດຕັ້ງປະຕິບັດຜັນຂະຫຍາຍກອງປະຊຸມໃຫຍ່ຄະນະພະນັກງານສະຫະພັນກຳມະບານຄັ້ງທີ 3 ໃຫ້ປາກົດຜົນເປັນຈິງ, ຜັນຂະຫຍາຍສີ່ແຜນງານ 41 ໂຄງການຂອງກະຊວງປ້ອງກັນຄວາມສະຫງົບ ແລະ ແຜນຍຸດທະສາດຂອງກຳມະບານລາວ. ໃນນີ້ແມ່ນແຜນງານໃຫຍ່ທີ 9 ຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ໃນນັ້ນແມ່ນໂຄງການທີ 6 ຂອງການຍົກຄຸນນະພາບອົງການຈັດຕັ້ງມະຫາຊົນ ຄຽງຄູ່ກັບການຈັດຕັ້ງປະຕິບັດກຳມະບານຮາກຖານທີ່ຂຶ້ນກັບກຳມະບານກະຊວງປ້ອງກັນຄວາມສະຫງົບ ຄື ໜຶ່ງ ເອົາໃຈໃສ່ຈັດຕັ້ງປະຕິບັດວຽກງານຄຸ້ມຄອງຫົວໜ່ວຍການຜະລິດ, ຄຸ້ມຄອງລາຍຮັບລາຍຈ່າຍ, ອຸປະໂພກບໍລິໂພກ, ວັດຖຸເຕັກນິກ ແລະ ການກໍ່ສ້າງໃຫ້ຖືກຕ້ອງຕາມລະບຽບຫຼັກການ. ສອງ ມີຫົວຄິດປະດິດສ້າງໃນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດ ແລະ ມະຕິກອງປະຊຸມໃຫຍ່ຂອງແຕ່ລະຄັ້ງ, ແຜນການກິດຈະກຳ ແລະ ຮູ້ນຳພາການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ສາມ ຄົ້ນຄວ້າຮ່ຳຮຽນເອົາ ຍົກລະດັບເອົາຄວາມຮູ້ຄວາມສາມາດ, ຝີມືແຮງງານ, ຜູ້ທີ່ນຳໃຊ້ເຕັກນິກວິທະຍາສາດ, ເຕັກນິກເຕັກໂນໂລຢີທີ່ທັນສະໄໝ ເຂົ້າໃນການຈັດຕັ້ງປະຕິບັດວຽກງານທີ່ຕົນໄດ້ຮັບຜິດຊອບໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໃນໂອກາດນີ້ຍັງໄດ້ມີການປະດັບຫຼຽນກາກຳມະບານໃຫ້ກົມກອງຈຳນວນຫ້າກົມກອງ, ບຸກຄົນຈຳນວນ 171 ທ່ານ, ມອບໃບຍ້ອງຍໍໃຫ້ບຸກຄົນຈຳນວນ 857 ທ່ານ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024. ໃນຕອນທ້າຍກອງປະຊຸມ, ທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຍັງໄດ້ໃຫ້ກຽດໂອ້ລົມ ແລະ ປາຖະກະຖາມ່ວນເຊື້ອວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກບາງບັນຫາ ຕ້ອງເອົາໃຈໃສ່ປັບປຸງກໍ່ສ້າງສະມາຊິກກຳມະບານໃຫ້ເຂັ້ມແຂງທຸກດ້ານ, ເຊິ່ງໃນນັ້ນແມ່ນຄຸນນະພາບທາງດ້ານການເມືອງແນວຄິດເປັນກົກ, ຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ຫົວຄິດປະດິດສ້າງ ເພື່ອຮັບປະກັນໃຫ້ແກ່ການປະຕິບັດໜ້າທີ່ວິຊາສະເພາະໃຫ້ມີຜົນສຳເລັດຕາມຈຸດປະສົງຄາດໝາຍ. ພ້ອມກັນນັ້ນກໍສືບຕໍ່ຂະຫຍາຍອົງການຈັດຕັ້ງກຳມະບານໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ຊຸກຍູ້ຂະບວນການແຂ່ງຂັນຫ້າເປັນເຈົ້າ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບຂະບວນການລວມຂອງກະຊວງປ້ອງກັນຄວາມສະຫງົບ, ຂອງສະຫະພັນກຳມະບານໃຫ້ເກີດມີຂະບວນການຕົວຈິງ ແລະ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ກວ້າງຂວາງ. ທ່ານຍັງໄດ້ຍົກໃຫ້ເຫັນເຖິງມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ ຕະຫຼອດໄລຍະ 70 ປີຜ່ານມາ, ສະຫະພັນກຳມະບານລາວໄດ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ສະຖາບັນພັດທະນາກຳມະບານລາວໄດ້ຈັດພິທີປິດສູນອົບຮົມພາສາອັງກິດໄລຍະສັ້ນ 3 ເດືອນ ໃຫ້ແກ່ສະມາຊິກກຳມະບານ, ພະນັກງານ, ລັດຖະກອນ ແລະ ຜູ້ອອກແຮງງານ ຢູ່ທີ່ສະຖາບັນພັດທະນາກຳມະບານລາວ ໃນວັນທີ 16 ມັງກອນ 2026. ໃຫ້ກຽດເຂົ້າຮ່ວມໂດຍທ່ານ ທອງພິມ ວົງລະພາ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າສະຖາບັນພັດທະນາກຳມະບານລາວ, ມີຫົວໜ້າພະແນກ, ອາຈານສອນຈາກອົງການໄຈກາ ແລະ ສຳມະນາກອນເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານພາສາອັງກິດໃຫ້ແກ່ສະມາຊິກກຳມະບານ. ສະນັ້ນອາຈານສອນໄດ້ເອົາໃຈໃສ່ຄົ້ນຄວ້າ, ປັບປຸງວິທີການສອນ ແລະ ອະທິບາຍບົດຮຽນດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ສະມາຊິກກຳມະບານ, ພະນັກງານລັດຖະກອນ ແລະ ຜູ້ອອກແຮງງານມີທັກສະໃນການນຳໃຊ້ພາສາອັງກິດໄດ້ຢ່າງດີ, ນຳໄປໝູນໃຊ້ເຂົ້າໃນວຽກງານວິຊາສະເພາະໃຫ້ປະສົບຜົນສຳເລັດໃນຕໍ່ໜ້າ. ການຈັດຕັ້ງການຮຽນການສອນພາສາອັງກິດຄັ້ງນີ້ມີຢູ່ສອງລະດັບຄື ລະດັບຕົ້ນ ແລະ ລະດັບກາງ. ລະດັບເລີ່ມຕົ້ນໄດ້ມີການສອນໄວຍາກອນພື້ນຖານ, ຄຳສັບທີ່ໃຊ້ໃນຊີວິດປະຈຳວັນ. ລະດັບກາງແມ່ນເນັ້ນການຮຽນຮູ້ຄຳສັບ ແລະ ອ່ານບົດຄວາມ, ການສົນທະນາແລກປ່ຽນໃນຫົວຂໍ້ການໃຊ້ຊີວິດໃນເມືອງ ແລະ ຊົນນະບົດ, ການທ່ອງທ່ຽວ, ສຸຂະພາບ ແລະ ອື່ນໆ. ນອກຈາກນີ້ຍັງໄດ້ມອບໃບຢັ້ງຢືນໃຫ້ສຳມະນາກອນຈຳນວນ 24 ທ່ານ, ເປັນຍິງ 12 ທ່ານ, ໃຫ້ກຽດມອບໂດຍທ່ານ ທອງພິມ ວົງລະພາ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າສະຖາບັນພັດທະນາກຳມະບານລາວ. ກົມໃຫຍ່ພະລາທິການກອງທັບໄດ້ຈັດຕັ້ງປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ 2026 ແລະ ເຜີຍແຜ່ຜົນຮ້າຍຂອງຢາເສບຕິດ, ຈັດຂຶ້ນໃນວັນທີ 16 ມັງກອນ 2026 ໂດຍການປາຖະກະຖາຂອງທ່ານນາງ ອະລຸນແສງ ວິຈິດວົງສາ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າກົມໂຄສະນາອົບຮົມສູນກາງສະຫະພັນກຳມະບານລາວ, ມີຄະນະພັກ, ຄະນະບັນຊາ, ຫ້ອງການ, ກົມກອງອ້ອມຂ້າງນະຄອນຫຼວງ, ອົງການຈັດຕັ້ງຊາວໜຸ່ມ, ແມ່ຍິງ ແລະ ກຳມະບານເຂົ້າຮ່ວມ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານນາງ ອະລຸນແສງ ວິຈິດວົງສາ ໄດ້ເລົ່າເຖິງມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາ. ສະຫະພັນກຳມະບານລາວໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່. ໃນນັ້ນໄດ້ປັບປຸງກົດລະບຽບການຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານຢູ່ແຕ່ລະຂົງເຂດ ເພື່ອໃຫ້ສອດຄ່ອງກັບຄວາມເປັນຈິງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ສະຫະພັນກຳມະບານລາວແຕ່ລະຂັ້ນໄດ້ພ້ອມກັນສຸມໃສ່ພັດທະນາວຽກງານກຳມະບານ ແລະ ກໍ່ສ້າງປັບປຸງການຈັດຕັ້ງກຳມະບານແຕ່ລະຂັ້ນໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານກຳມະບານ ເພື່ອສືບຕໍ່ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານຢູ່ຫົວໜ່ວຍແຮງງານໃຫ້ກວ້າງຂວາງ ແລະ ທົ່ວເຖິງ, ເກັບກຳສະພາບຫາງສຽງສັງຄົມ, ຄຳຮ້ອງ, ຄຳສະເໜີຈາກສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ເພື່ອສ່ອງແສງລາຍງານໃຫ້ແກ່ຄະນະພັກຂັ້ນເທິງຮັບຊາບ ແລະ ແກ້ໄຂໃຫ້ທັນເວລາ, ຕັ້ງໜ້າປຸກລະດົມຊຸກຍູ້ໃຫ້ສະຫະພັນກຳມະບານແຕ່ລະຂັ້ນເຄື່ອນໄຫວຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ, ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9, ແຜນພັດທະນາວຽກງານກຳມະບານລາວຄັ້ງທີ 5 ໃຫ້ປາກົດຜົນເປັນຈິງ, ຈັດຕັ້ງຂະຫຍາຍຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວໃຫ້ປາກົດຜົນເປັນຈິງ. ຈາກນັ້ນ ທ່ານພັນຕີ ສຸວັນເຄນ ສີບຸນເຮືອງ ຮອງພະແນກໂຄສະນາ ຫ້ອງການກວດກາ ແລະ ຄຸ້ມຄອງຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ກໍໄດ້ຂຶ້ນເຜີຍແຜ່ໃຫ້ຄວາມຮູ້ກ່ຽວກັບຜົນຮ້າຍຂອງສິ່ງເສບຕິດ, ທີ່ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ໃນສັງຄົມຕື່ມອີກ. ອົງການຈັດຕັ້ງກຳມະບານລາວແມ່ນການຈັດຕັ້ງມະຫາຊົນໜຶ່ງທີ່ກວ້າງຂວາງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ ທີ່ມີພັກປະຊາຊົນປະຕິວັດລາວເປັນແກນນຳ, ເປັນຕົວແທນໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານ, ເຄື່ອນໄຫວຕາມລັດຖະທຳມະນູນ, ກົດໝາຍຂອງລັດ ແລະ ກົດລະບຽບຂອງສະຫະພັນກຳມະບານລາວ. ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງລາຍການຂອງພວກເຮົາ, ເຊິ່ງພວກເຮົາຊິມາສະເຫຼີຍຄຳຕອບຈາກຄຳຖາມທີ່ໄດ້ຖາມໃນລາຍການທີ່ຜ່ານມາ. ສ່ວນຄຳຖາມແມ່ນ, ອົງການສະຫະພັນກຳມະບານແມ່ນອົງການຈັດຕັ້ງມະຫາຊົນທີ່ເຮັດໜ້າທີ່ຕາງໜ້າ ແລະ ປົກປ້ອງສິດຜົນປະໂຫຍດໃຫ້ແກ່ໃຜ? ຄຳຕອບ, ອົງການສະຫະພັນກຳມະບານແມ່ນອົງການທີ່ເຮັດໜ້າທີ່ຕາງໜ້າ ແລະ ປົກປ້ອງສິດຜົນປະໂຫຍດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ. ສຳລັບທ້າຍລາຍການກໍຈະຍັງມີກິດຈະກຳຖາມຕອບເພື່ອແລກເອົາເສື້ອງາມໆຈາກທາງລາຍການຕື່ມອີກ. ຕໍ່ໄປຮັບຊົມມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວ ຕະຫຼອດໄລຍະ 70 ປີ ໃນໄລຍະທີໜຶ່ງ. ສະຫະພັນກຳມະບານລາວແມ່ນອົງການຈັດຕັ້ງມະຫາຊົນໜຶ່ງທີ່ກວ້າງຂວາງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ ທີ່ມີພັກປະຊາຊົນປະຕິວັດລາວເປັນແກນນຳ, ເປັນອົງການທີ່ສືບທອດພະລະກຳປະຫວັດສາດມູນເຊື້ອຂອງຊົນຊັ້ນກຳມະກອນ ໃນພາລະກິດປະຕິວັດຊາດປະຊາທິປະໄຕ, ກໍຄືການປະຕິບັດສອງໜ້າທີ່ຍຸດທະສາດໃນພາລະກິດແຫ່ງການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ, ດຳເນີນການເຄື່ອນໄຫວຕາມລັດຖະທຳມະນູນ, ກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົດໝາຍວ່າດ້ວຍກຳມະບານລາວ, ມີພາລະບົດບາດໃນການໂຄສະນາ, ສຶກສາອົບຮົມ, ປຸກລະດົມເຕົ້າໂຮມຄວາມສາມັກຄີ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດ, ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມຮູ້ຄວາມສາມາດທາງດ້ານວິທະຍາສາດ, ເຕັກໂນໂລຊີ, ມີອາລິຍະທຳທາງດ້ານຈິດໃຈ ແລະ ມີລະບຽບວິໄນໃນການອອກແຮງງານ, ເປັນຕົວແທນໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຕິດຕາມ, ກວດກາການຄຸ້ມຄອງລັດ, ຄຸ້ມຄອງເສດຖະກິດ, ວັດທະນະທຳສັງຄົມຂອງອົງການລັດແຕ່ລະຂັ້ນ ແລະ ຫົວໜ່ວຍແຮງງານ, ເຂົ້າຮ່ວມຕິດຕາມ, ກວດກາການເຄື່ອນໄຫວຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາດັ່ງກ່າວ. ຊາດລາວເປັນຊາດໜຶ່ງທີ່ມີອາລິຍະທຳ ແລະ ວັດທະນະທຳອັນຈົບງາມ, ມີມູນເຊື້ອຕໍ່ສູ້ພີລະອາດຫານ, ບໍ່ຍອມຈຳນົນເພື່ອຄວາມເປັນເອກະລາດ, ເອກະພາບຂອງຊາດ, ເຊິ່ງໄດ້ຜ່ານການຕໍ່ສູ້ຢ່າງທໍລະຫົດອົດທົນຕ້ານອິດທິກຳລັງສັກດິນາ ແລະ ຈັກກະພັດຜູ້ຮຸກຮານຈົນໄດ້ຮັບໄຊຊະນະ, ເຮັດໃຫ້ຊາດລາວເຮົາຍືນຍົງຄົງຕົວຕະຫຼອດມາ. ມູນເຊື້ອອັນສະຫງ່າລາສີດັ່ງກ່າວໄດ້ສະແດງອອກໃນໄລຍະຕ່າງໆຂອງປະຫວັດສາດ ແລະ ໄດ້ຮັບການຊຸບຫຼໍ່ໃຫ້ນັບມື້ນັບເຂັ້ມແຂງແຮງກ້າ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ເຊິ່ງແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ. ພັກໄດ້ນຳພາປະຊາຊົນລາວດຳເນີນການຕໍ່ສູ້ປົດປ່ອຍຊາດ ພາຍຫຼັງທີ່ມີເຂດທີ່ໝັ້ນຂອງການປະຕິວັດ. ພັກກໍໄດ້ສ້າງຕັ້ງບັນດາໜ່ວຍກຳມະບານຂຶ້ນເປັນເທື່ອທຳອິດຢູ່ຕາມສຳນັກງານ, ອົງການ, ອ້ອມຂ້າງສູນກາງ. ຜ່ານໄລຍະດຳເນີນການປະຕິວັດຊາດປະຊາທິປະໄຕພາຍໃຕ້ຄັນທຸງຂອງພັກ, ສະຫະພັນກຳມະບານລາວໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບເທື່ອລະກ້າວ. ພັກເຮົາຍາມໃດກໍຖືວ່າຊົນຊັ້ນກຳມະກອນ ແລະ ພວກແຮງງານບັນດາເຜົ່າ ເປັນບໍ່ເກີດ, ເປັນບ່ອນອີງ, ເປັນກຳລັງແຮງຫຼັກແຫຼ່ງແກ່ນສານສຳຄັນຂອງພັກ, ເປັນກ້ອນກຳລັງແຮງສັງລວມທີ່ຊະນະເລີດຂອງການປະຕິວັດ. ຍ້ອນເຫັນໄດ້ມູນເຊື້ອອັນສະຫງ່າອົງອາດຕໍ່ສູ້ບໍ່ຍອມຈຳນົນຂອງຊົນຊັ້ນກຳມະກອນ ແລະ ພວກແຮງງານບັນດາເຜົ່າ, ມາໃນວັນທີ 1 ກຸມພາ ປີ 1956, ສູນກາງພັກຈຶ່ງໄດ້ຕົກລົງສ້າງຕັ້ງສະຫະພັນກຳມະບານລາວຂຶ້ນຢ່າງເປັນທາງການຢູ່ເຂດທີ່ໝັ້ນ ແຂວງຫົວພັນ, ໂດຍໄດ້ມອບໝາຍໃຫ້ສະຫາຍ ສີສົມພອນ ລໍວັນໄຊ ເປັນຜູ້ນຳພາຊີ້ນຳ. ພາຍຫຼັງສະຫະພັນກຳມະບານລາວໄດ້ຮັບການສ້າງຕັ້ງຂຶ້ນ, ແມ່ນໄດ້ສືບຕໍ່ໂຄສະນາຂົນຂວາຍ, ປຸກລະດົມ ແລະ ເຕົ້າໂຮມຊົນຊັ້ນກຳມະກອນ, ພວກແຮງງານບັນດາເຜົ່າໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີຄວາມສາມັກຄີ, ມີທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ມີຄວາມຕື່ນຕົວເຂົ້າຮ່ວມການປະຕິວັດຊາດປະຊາທິປະໄຕ. ມາເຖິງປີ 1966 ສະຫາຍ ໜູຮັກ ພູມສະຫວັນ ເປັນຜູ້ສືບຕໍ່ນຳພາຊີ້ນຳສະຫະພັນກຳມະບານລາວ. ສະຫະພັນກຳມະບານລາວໄດ້ຮັບການສ້າງຕັ້ງຂຶ້ນໃນເງື່ອນໄຂທີ່ປະເທດຊາດຍັງດ້ອຍພັດທະນາ, ກະສິກຳລ້າຫຼັງ, ໂຮງຈັກໂຮງງານບໍ່ທັນຂະຫຍາຍຕົວ, ກຳມະກອນລາວຍັງບໍ່ທັນມີຈຳນວນຫຼາຍ, ພາກສ່ວນໜຶ່ງຂອງປະເທດຍັງຖືກພວກຈັກກະພັດລ່າເມືອງຂຶ້ນແບບໃໝ່ ແລະ ປະຕິການຜູ້ຮຸກຮານແຊກແຊງ ແລະ ຄອບຄອງຊົ່ວຄາວ. ເຖິງຢ່າງໃດກໍຕາມ, ພາຍຫຼັງທີ່ສະຫະພັນກຳມະບານລາວໄດ້ຮັບການສ້າງຕັ້ງຂຶ້ນ, ໄດ້ເປັນຕົວແທນແຫ່ງການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານບັນດາເຜົ່າ, ເພີ່ມທະວີຄວາມສາມັກຄີພັນທະພາບກຳມະກອນ, ຊາວກະສິກອນ ແລະ ປັນຍາຊົນປະຕິວັດ, ໄດ້ຕັ້ງໜ້າເຄື່ອນໄຫວປັບປຸງ ແລະ ຂະຫຍາຍການຈັດຕັ້ງໃຫ້ເຕີບໃຫຍ່ຂະຫຍາຍຕົວ, ໄດ້ຕັ້ງໜ້າຂົນຂວາຍເຕົ້າໂຮມສຶກສາອົບຮົມ, ປຸກລະດົມຊົນຊັ້ນກຳມະກອນ ແລະ ພວກແຮງງານບັນດາເຜົ່າຢູ່ເຂດປົດປ່ອຍ, ປະກອບສ່ວນສະຕິປັນຍາ ແລະ ເຫື່ອແຮງຂອງຕົນ ເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ສ້າງເຂດປົດປ່ອຍໃຫ້ເຂັ້ມແຂງ. ພ້ອມດຽວກັນນັ້ນກໍປຸກລະດົມກຳມະກອນ, ພວກແຮງງານຢູ່ບັນດາຕົວເມືອງໃຫຍ່ໃນເຂດຄວບຄຸມຂອງຝ່າຍກົງກັນຂ້າມ, ຍູ້ແຮງສ້າງເຂດປົດປ່ອຍ ແລະ ຍູ້ແຮງຂະບວນການຕໍ່ສູ້ຂອງກຳມະກອນໄຟຟ້າລາວ, ຂະບວນການຕໍ່ສູ້ຂອງກຳມະກອນນ້ຳປະປາລາວ, ຂະບວນການຕໍ່ສູ້ຂອງກຳມະກອນແບກຫາບສາມລໍ້ຢູ່ນະຄອນຫຼວງວຽງຈັນ, ຄຳມ່ວນ, ສະຫວັນນະເຂດ ແລະ ແຫ່ງອື່ນໆ ໄດ້ກາຍເປັນທ່າແຮງຍູ້ດັນໃຫ້ການຕໍ່ສູ້ທາງດ້ານປະກອບອາວຸດ, ຕໍ່ສູ້ດ້ານການເມືອງ ກ້າວໄປສູ່ຂະບວນລຸກຮືຂຶ້ນ ຕໍ່ສູ້ຍຶດອຳນາດທົ່ວປະເທດ, ໂຄ່ນລົ້ມລະບອບສັກດິນາ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975. ໂດຍສືບຕໍ່ປັບປຸງລະບົບການຈັດຕັ້ງສະຫະພັນກຳມະບານລາວໃຫ້ເປັນລະບົບສາຍໃຍການຈັດຕັ້ງໃນຂອບເຂດທົ່ວປະເທດ, ພັກໄດ້ສ້າງຕັ້ງຄະນະຂົນຂວາຍຂຶ້ນ ໂດຍແມ່ນສະຫາຍ ສະໜັ່ນ ສຸດທິຈັກ ກຳມະການສູນກາງພັກເປັນຫົວໜ້າຄະນະ, ໄດ້ເຄື່ອນໄຫວປຸກລະດົມຂົນຂວາຍຈັດຕັ້ງກຳມະບານຮາກຖານຢູ່ບັນດາທ້ອງຖິ່ນ, ໂຮງຈັກໂຮງງານ, ສຳນັກງານອົງການ ແລະ ກະຊວງຕ່າງໆ, ຊີ້ນຳນຳພາຂະບວນການເຄື່ອນໄຫວວຽກງານກຳມະບານຢ່າງເປັນຂະບວນຟົດຟື້ນ. ເພື່ອເປັນການຢັ້ງຢືນເຖິງຄວາມເຕີບໃຫຍ່ເຂັ້ມແຂງຂອງສະຫະພັນກຳມະບານລາວ, ສະຫາຍ ໜູຮັກ ພູມສະຫວັນ ໄດ້ໃຫ້ທັດສະນະວ່າ: ກຳມະບານລາວມັນກໍປະກອບສ່ວນ ອັນດຽວໝົດ ປະກອບສ່ວນ ປຸກລະດົມຊາວກຳມະກອນ ຊາວຜູ້ອອກແຮງງານ ດຳເນີນການຕໍ່ສູ້ກູ້ຊາດ ເຫັນເບິດ ເຫັນດຳເນີນການຕໍ່ສູ້ກູ້ຊາດເບິດ ສ້າງສະຕິຊົນຊາດ ມັນປະກອບສ່ວນເຂົ້າໃນໄຊຊະນະພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍມາຮອດວ່າ ເຫັນບໍ່ ພາກລັດໄດ້ຫັນເຂົ້າມາຫາສອງໜ້າທີ່ຍຸດທະສາດ ນັ້ນຄືໜ້າທີ່ຍຸດທະສາດທຳອິດ ແລະ ແມ່ນປົກປັກຮັກສາລະບອບໃໝ່, ປົກປັກໝາກຜົນຂອງການປະຕິວັດທີ່ຍາດມາໄດ້ ພ້ອມກັນເບິດ ສ້າງສາພັດທະນາປະເທດຊາດ. ເພື່ອເຕົ້າໂຮມບັນດາກຳລັງແຮງຂະບວນການເຄື່ອນໄຫວຂອງສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານບັນດາເຜົ່າ ເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 2 ແລະ ຄັ້ງທີ 3 ຂອງພັກ ເຂົ້າສູ່ວຽກງານຕົວຈິງຢ່າງເປັນຂະບວນຟົດຟື້ນ. ມາເຖິງວັນທີ 14 ຫາ 16 ທັນວາ ປີ 1983 ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 182 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກກຳມະບານທົ່ວປະເທດ ຈຳນວນ 50,000 ກວ່າສະຫາຍ, ມີ 345 ກຳມະບານຮາກຖານ, 1,424 ໜ່ວຍ. ກອງປະຊຸມໄດ້ເປັນເອກະສັນກັນຄັດເລືອກເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວຊຸດທີ 1 ປະກອບມີ 21 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສັນກັນເລືອກເອົາສະຫາຍ ທິດສ້ອຍ ສົມບັດດວງ ເປັນປະທານ, ສະຫາຍ ສົມບູນ ວົງໜໍ່ບຸນທຳ ແລະ ສະຫາຍ ຈັນສາຍ ນັນທະວົງ ເປັນຮອງປະທານ. ເປັນກຽດເຂົ້າຮ່ວມ ແລະ ໃຫ້ການໂອ້ລົມຕໍ່ຜູ້ແທນກອງປະຊຸມໃຫຍ່ຄັ້ງນີ້ ໂດຍສະຫາຍ ໄກສອນ ພົມວິຫານ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ເນັ້ນໜັກບາງຕອນວ່າ ສະຫະພັນກຳມະບານລາວຕ້ອງໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຕ້ອງປຸກລະດົມຈັດຕັ້ງຂະບວນການແຂ່ງຂັນໃນໝູ່ກຳມະກອນຢ່າງເປັນປະຈຳ, ຕ້ອງຈັດຕັ້ງການແກ້ໄຂຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າໃຫ້ນັບມື້ນັບດີຂຶ້ນ, ຕ້ອງປະຕິບັດຕາມແນວທາງການຕ່າງປະເທດຂອງພັກຢ່າງຖືກຕ້ອງ. ນັບແຕ່ນັ້ນມາ, ສະຫະພັນກຳມະບານລາວ ໄດ້ສືບຕໍ່ຜັນຂະຫຍາຍມະຕິຂອງປະຊຸມໃຫຍ່ຄັ້ງທີ 1 ລົງສູ່ຮາກຖານການຜະລິດ, ໂຮງຈັກໂຮງງານ, ຫົວໜ່ວຍການຜະລິດຕ່າງໆ, ໂດຍຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 2. ທັງແມ່ນຢູ່ໃນໄລຍະທີ່ປະເທດຊາດມີການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ. ສຳລັບສະຫະພັນກຳມະບານລາວກໍໄດ້ນຳພາຊີ້ນຳຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ພ້ອມກັນສືບຕໍ່ເຊື່ອມຊຶມ, ຜັນຂະຫຍາຍ ແລະ ຈັດຕັ້ງມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 1 ໃຫ້ປາກົດຜົນເປັນຈິງ. ປຸກລະດົມສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ຜ່ານຜ່າອຸປະສັກຫຍຸ້ງຍາກໃນການປະຕິບັດພາລະບົດບາດໜ້າທີ່ຂອງຕົນ ໃຫ້ສາມາດຍາດໄດ້ຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ມາເຖິງວັນທີ 26 ຫາ 28 ເມສາ ປີ 1989 ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 2 ກໍໄດ້ໄຂຂຶ້ນຢ່າງເປັນທາງການຢູ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 278 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກກຳມະບານໃນຂອບເຂດທົ່ວປະເທດ ຈຳນວນ 70,368 ສະຫາຍ, ມີ 1,120 ກຳມະບານຮາກຖານ, 4,800 ໜ່ວຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຈຳນວນ 27 ສະຫາຍ, ຍິງສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນການເລືອກເອົາສະຫາຍ ບຸນທັນ ສຸວັນນະສຸກ ເປັນປະທານ, ສະຫາຍ ນາງ ອຳພອນ ນາລີແກ້ວລາ ເປັນຮອງປະທານ. ເປັນກຽດເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ ແລະ ໃຫ້ການໂອ້ລົມໂດຍສະຫາຍ ໄກສອນ ພົມວິຫານ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ໃນໄລຍະໃໝ່ນີ້ ຄະນະພັກ ແລະ ອຳນາດການປົກຄອງທຸກຂັ້ນ ຕ້ອງຮັບຮູ້ແຈ້ງກ່ຽວກັບທີ່ຕັ້ງຍຸດທະສາດຂອງວຽກງານກຳມະບານ, ເພີ່ມທະວີການຊີ້ນຳ ແລະ ສ້າງເງື່ອນໄຂອັນສະດວກໃຫ້ກຳມະບານເຂົ້າຮ່ວມໃນການຄຸ້ມຄອງປະເທດຊາດ ແລະ ຄຸ້ມຄອງເສດຖະກິດ. ຕ້ອງຕໍ່ສູ້ຢ່າງເດັດດ່ຽວກັບແນວຄິດຖືເບົາວຽກງານກຳມະບານ ແລະ ການເຮັດໃຫ້ອົງການກຳມະບານກາຍເປັນອົງການບໍລິຫານກິດຈະວັດ. ສ່ວນອົງການກຳມະບານເອງກໍຕ້ອງດັດແປງວິທີເຮັດວຽກໃຫ້ຖືກຕ້ອງຕາມພາລະບົດບາດຂອງຕົນ. ເຄື່ອນໄຫວຕາມແບບວິທີສຶກສາອົບຮົມຜູ້ອອກແຮງງານເຂົ້າໃນອົງການຈັດຕັ້ງຂອງຕົນ. ພ້ອມກັນນັ້ນກໍເອົາໃຈໃສ່ຂົນຂວາຍເຕົ້າໂຮມຊາວລາວຢູ່ຕ່າງປະເທດ ເພື່ອໃຫ້ເຂົາເຈົ້າປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ. ທຸກການເຄື່ອນໄຫວຂອງກຳມະບານຕ້ອງຕິດແໜ້ນກັບຮາກຖານ, ສົ່ງເສີມປະຊາທິປະໄຕຢ່າງກວ້າງຂວາງໃນໝູ່ກຳມະກອນ ແລະ ຜູ້ອອກແຮງງານ, ປຸກລະດົມເຂົາເຈົ້າໃຫ້ເສີມຂະຫຍາຍຫົວຄິດປະດິດສາດ ແລະ ຄວາມຮັບຜິດຊອບຕໍ່ການສ້າງ ແລະ ປະຕິບັດແຜນການການຜະລິດທຸລະກິດ, ຕໍ່ການກວດກາການປະຕິບັດບັນດາແຜນນະໂຍບາຍ, ນະໂຍບາຍເສດຖະກິດສັງຄົມຂອງພັກ ແລະ ລັດ. ໃນໄລຍະນີ້, ສະຫະພັນກຳມະບານລາວໄດ້ສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງສະຫະພັນກຳມະບານລາວໃຫ້ປາກົດຜົນເປັນຈິງ, ໂດຍສະເພາະກໍແມ່ນນຳເອົາແນວທາງການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກລົງສູ່ມະຫາຊົນ. ສະຫະພັນກຳມະບານລາວໄດ້ປຸກລະດົມພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ເຂົ້າຮ່ຳຮຽນເຊື່ອມຊຶມຕໍ່ແນວທາງການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ, ໂດຍໄດ້ຈັດຕັ້ງຊຸດອົບຮົມວຽກງານກຳມະບານໄລຍະສັ້ນ, ໄລຍະຍາວ, ອັນເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານເຫັນໄດ້ພາລະບົດບາດໜ້າທີ່ຂອງສະຫະພັນກຳມະບານລາວ. ເອົາໃຈໃສ່ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານລົງສູ່ຮາກຖານການຜະລິດ ແລະ ຫົວໜ່ວຍແຮງງານໃນຂອບເຂດທົ່ວປະເທດ ນັບມື້ນັບກວ້າງຂວາງ. ຈຳນວນສະມາຊິກກຳມະບານເພີ່ມຂຶ້ນຢ່າງຕໍ່ເນື່ອງ. ທ່ານຜູ້ຊົມ, ມາພົບກັນໃນໄລຍະທີສາມຂອງລາຍການ, ເຊິ່ງໃນໄລຍະນີ້ແມ່ນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນຊຸດທີ 5 ໃນວັນທີ 22 ກຸມພາທີ່ຈະມາເຖິງນີ້. ສະນັ້ນ, ຂໍເຊີນຊວນບັນດາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານທີ່ມີອາຍຸຮອດ 18 ປີ ແລະ ເປັນພົນລະເມືອງລາວທັງໝົດ, ຈົ່ງພ້ອມກັນມາໃຊ້ສິດເລືອກຕັ້ງເອົາສະມາຊິກສະພາຜູ້ດີເດັ່ນ ໃນການນຳພາຊີ້ນຳປະເທດຊາດໃຫ້ຈະເລີນຮຸ່ງເຮືອງເປັນກ້າວໆ. ຕໍ່ໄປຮັບຊົມສິ່ງດີໆຈາກທາງລາຍການ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດ, ຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8 ສ່ວນຮ້ອຍ. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 588 00. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ທ່ານຜູ້ຊົມ, ມາພົບກັນໃນຕອນທ້າຍຂອງລາຍການ. ຂໍເຊີນຊວນໃຫ້ບັນດາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງພ້ອມກັນອອກແຮງແຂ່ງຂັນສ້າງຂະບວນການ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ເຊິ່ງມີຫຼາຍກິດຈະກຳ. ນອກຈາກຈະມີການຈັດປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວແລ້ວ, ສະຫະພັນກຳມະບານແຕ່ລະຂັ້ນກໍຍັງໄດ້ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບວັນສ້າງຕັ້ງສະຫະພັນກຳມະບານລາວ, ຂະບວນການບໍລິຈາກເລືອດເພື່ອສັງຄົມ ແລະ ການກວດສຸຂະພາບຕ່າງໆ, ຈັດງານຕະຫຼາດນັດວາງສະແດງສິນຄ້າຜະລິດຕະພັນຂອງສະມາຊິກກຳມະບານ ແລະ ກຳມະກອນໃນແຕ່ລະເຂດ, ຂະບວນການແຂ່ງຂັນກິລາ, ສິລະປະວັນນະຄະດີ ແລະ ອອກແຮງງານລວມອື່ນໆ, ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ການພັດທະນາວຽກງານກຳມະບານໃນຍຸກໃໝ່. ມາຮອດຕອນທ້າຍແລ້ວ, ຕອນນີ້ກໍເຮົາມີກິດຈະກຳຖາມຕອບ ເພື່ອແລກເອົາເສື້ອງາມໆຈາກທາງລາຍການ. ເຊິ່ງຄຳຖາມແມ່ນ ວັນສ້າງຕັ້ງສະຫະພັນກຳມະບານລາວແມ່ນວັນທີເດືອນປີໃດ ແລະ ປີນີ້ຄົບຮອບຈັກປີ? ຖ້າທ່ານໃດຮູ້ຄຳຕອບແລ້ວ ສາມາດໂທມາໄດ້ທີ່ເບີ 99986446 99986446. ສຳລັບມື້ນີ້ ຂໍລາໄປກ່ອນ. ສະບາຍດີ.